ຂໍເວົ້າແບບນີ້ກໍແລ້ວກັນວ່າ ມີທີມງານຢູ່ຄົນໜຶ່ງທີ່ເພິ່ນໄດ້ຮັບຂ່າວດີ ເພິ່ນໄດ້ເງິນມາ ຜູ້ໃຫຍ່ເພິ່ນສົ່ງເງິນມາຊ່ອຍນ້ອງພອນ 400 ໂດລາເນາະ. ໂຢ 400 ໂດລາກໍເປັນເງິນກີບກໍປະມານ 8 ລ້ານປາຍພຸ້ນແຫຼະ ພີ່ນ້ອງເອີຍ ຖ້າບໍລິຈຳບໍ່ຜິດ. ດຽວຈັ່ງໄປຄຸຍກັນອີກເທື່ອໜຶ່ງ ໄປເຈີກັນຢູ່ບ້ານນ້ອງພອນມື້ອື່ນເນາະ ຖ້າໄດ້ໄປກັນຢູ່ພຸ້ນກໍຈັ່ງໄປຄຸຍກັນ. ແຕ່ຖືວ່າເງິນນຳບໍລິນີ້ກໍມີຢູ່ຈຳນວນໜຶ່ງ ແລ້ວກະນຳລຸງ ບໍ່ວ່າລຸງດອກ ມັນມີສອງລຸງ ຕອນນີ້ມີລຸງໜວດ ມີລຸງເອີບເນາະ ນຳທີມງານຫັ້ນແຫຼະ ມີນຳທີມງານມີຢູ່ສອງຄົນ ເພາະວ່າລາວຍັງບໍ່ໄດ້ແຈ້ງ ກໍບໍ່ຢາກຟ້າວແຈ້ງກ່ອນ ລາວກໍເວົ້າຄ່າວໆປະມານນີ້ກ່ອນເນາະ. ມີຢູ່ໃນທີມງານນັ້ນຄົນໜຶ່ງ ແລ້ວກໍນຳບໍລິ ຕອນນີ້ກໍຖືວ່າ ຖ້າຊິຊື້ໄມ້ໃຫ້ນ້ອງພອນກໍຖືວ່າພໍແລ້ວ. ໂອ້ ບໍລິກໍຖືວ່າໂລ່ງໃຈແທນແລ້ວບັດນີ້ ພີ່ນ້ອງເອີຍເນາະ. ດີໃຈ ດີໃຈນຳຫຼາຍໆ ແຈ້ງພີ່ນ້ອງ ເວົ້າແບບສັ້ນໆງ່າຍໆ ຕອນນີ້ໄມ້ນ້ອງພອນໄດ້ເງິນມາຄົບແລ້ວ ເນາະ. ເອົາ ມາເຂົ້າເລື່ອງເຂົ້າລາວເຮົາບາດທີນີ້ ນັ່ງໂອ້ລົມກັນຈົນເມື່ອຍ. ມີຂ່າວດີທາງບ່າວດີເນາະ ແລ້ວກະບ່າວດີຊິອັດຄລິບໄປແລ້ວມື້ຄືນນີ້ ກໍຖືວ່າແຈ້ງພໍ່ແມ່ພີ່ນ້ອງ FC ໃຫ້ຮັບຮູ້ນຳກັນ. ທາງບ່າວຕູນກໍມີຂ່າວດີຄືກັນພີ່ນ້ອງເອີຍເນາະ. ນີ້ ເອົາ ເປີດຄລິບມາພ້ອມກັບພາບບັນຍາກາດເດີພີ່ນ້ອງເດີ. ກຳລັງຫວ່ານເຂົ້າຫວ່ານນ້ຳເນາະ ຫວ່ານກ້າຫວ່ານບຸ້ງແລ້ວ ເຂົ້າສູ່ລະດູໜ້າຝົນ ຊ່ວງທຳໄຮ່ທຳນາລະ ປີໜຶ່ງມີເທື່ອໜຶ່ງວ່າຊັ້ນສາພີ່ນ້ອງ. ນີ້ກໍບໍ່ແມ່ນນາບ່າວຕູນເອງເດີພີ່ນ້ອງເດີ ພໍດີກຳລັງຊິອອກມາພີ່ນ້ອງ ກຳລັງຊິອອກມາໄປວຽກໄປງານນີ້ແຫຼະເນາະ. ກໍເລີຍແວະເຂົ້າມານັ່ງແອ່ນລົມກ່ອນຈັກນິດຈັກໜ້ອຍພີ່ນ້ອງ ກ່ອນຊິຂຶ້ນໄປຫາທາງນ້ອງພອນເພິ່ນເນາະ. ກໍເລີຍເອົາພາບບັນຍາກາດ ນະຕອນນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນເນາະ ເພາະວ່າເຊື່ອໄດ້ແລ້ວວ່າພີ່ນ້ອງເພິ່ນຫຼາຍຜູ້ຫຼາຍຄົນ ຜູ້ເພິ່ນຢູ່ຕ່າງບ້ານຕ່າງເມືອງຕ່າງແຂວງເນາະ ຫຼືວ່າໄປເຮັດງານຢູ່ຕ່າງປະເທດ ບໍ່ໄດ້ມາຢ້ຽມຢາມບ້ານຢາມຊ່ອງ ບ້ານເກີດເມືອງນອນພີ່ນ້ອງ. ເຊື່ອໄດ້ແລ້ວວ່າພໍ່ແມ່ພີ່ນ້ອງເພິ່ນຢາກເຫັນພາບບັນຍາກາດແບບຊີ້ເນາະ ຕາມທົ່ງໄຮ່ທົ່ງນາ ຮອດລະດູເດືອນ 7 ເດືອນ 6 ເດືອນ 7 ຕົກກ້າລຳໄຮ່ລຳນາ ເຫັນແລ້ວຊິຄິດຮອດອະດີດຄວາມເກົ່າຄວາມຫຼັງເດີພີ່ນ້ອງເດີ. ທ່ານໃດທີ່ເພິ່ນໄດ້ໄປຢູ່ໃກ້ຢູ່ໄກ ຫຼືວ່າບໍ່ໄດ້ເມືອບ້ານເມືອຊ່ອງ ເຊີນຊວນເນາະ ເຂົ້າມາເບິ່ງມາຊົມໃນຊ່ອງຂອງບ່າວຕູນໄດ້ເດີພີ່ນ້ອງເດີ ໃນນາມຊ່ອງຢູທູບຊື່ວ່າປະທານປ້ອງ Channel ເນາະ ພ້ອມກັບສຽງກົບສຽງຂຽດຮ້ອງອົບໆໆຢູ່ມື້ກີ້ນີ້ ໄດ້ຍິນບໍ່ພີ່ນ້ອງ? ແຕ່ຫາກຄົງຊິສູ້ສຽງຈັກຈັ່ນບໍ່ໄດ້ເນາະ. ເອົາ ຖືວ່າເປັນອີກພາບໜຶ່ງວ່າຊັ້ນຊະພີ່ນ້ອງ ມັນກຳລັງຊິແຕກ. ອັນນີ້ຊິເປັນນາຫວ່ານ ຕາມເບິ່ງ ບ່າວຕູນເບິ່ງນີ້ ຊິບໍ່ແມ່ນນາດຳເອົາເນາະ ເປັນນາຫວ່ານທັນສະໄໝແຮງຄູ່ມື້ນີ້ກໍໄດ້. ພໍດີວ່າເພິ່ນເຮັດເຕັກໂນໂລຢີໃໝ່ເນາະ ຄືຈັ່ງຊີ້ລະພີ່ນ້ອງ ນີ້ ງ່າຍແຮງ ເຮັດໄຮ່ເຮັດນາປັດຈຸບັນນີ້ ບໍ່ຄືສະໄໝແຕ່ກ່ອນພີ່ນ້ອງ. ສະໄໝແຕ່ກ່ອນນີ້ ໂອ້ຍ ກວ່າຊິຕົກກ້າໄດ້ ກວ່າກ້າຊິຍາວ ກວ່າຊິໄດ້ດຳ ກວ່າຊິແລ້ວ ບໍ່ແມ່ນຂອງງ່າຍ. ອັນນີ້ກໍຄືບ້ານແລ້ວແມ່ນດູແລ ເບິ່ງນ້ຳເບິ່ງໃນ ເບິ່ງຫຍັງກໍແມ່ນຈົບບາດດຽວພີ່ນ້ອງ. ນີ້ແຫຼະເນາະ ໃນການທີ່ວ່າຍຸກເຕັກໂນໂລຢີທັນສະໄໝ ຫຼືວ່າໃນຍຸກໃໝ່ວ່າຊັ້ນຊະເນາະ. ເອົາ ບໍ່ວ່າຫຼາຍໃຫຍ່ ທາງບ່າວຕູນກະຂີ່ລົດຈັກອອກມາເນາະ. ຮ້ອນແທ້ໆພີ່ນ້ອງ ໂອ້ຍ ເບິ່ງຫາ ຂໍອະນຸຍາດຕັ້ງກ້ອງຕັ້ງມຸມສ່ຽນໃສ່ຄັກໆກ່ອນ ດຽວພີ່ນ້ອງເພິ່ນຊິລາຍຫູລາຍຕາ. ຮ້ອນພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ດີໃຈພີ່ນ້ອງ ທັງບ່າວຕູນກໍໄດ້ ເອົາໃຊ້ຄຳນີ້ຊະເນາະ ດີໃຈແຮງ. ເອົາ ກ່ອນອື່ນພີ່ນ້ອງເອີຍ ກ່ອນຊິ ທາງບ່າວຕູນຊິເລົ່າສູ່ພີ່ສູ່ນ້ອງຟັງ ບ່າວຕູນຊິມາ ກໍຊິວ່າດີໃຈນັ້ນ ຄືຈັ່ງຊີ້ພີ່ນ້ອງເອີຍ ທາງບ່າວຕູນກໍໄດ້ເບິ່ງໃນຄລິບບ່າວດີວ່າຊັ້ນຊະ ຕື່ນຂຶ້ນມາ ໄດ້ເບິ່ງຄລິບບ່າວດີ ແຈ້ງຂ່າວດີເຮືອນນ້ອງພອນເນາະ. ແຈ້ງຂ່າວດີນ້ອງພອນ ບ່າວດີຂໍເວົ້າແບບນີ້ກໍແລ້ວກັນວ່າ ມີທີມງານຢູ່ຄົນໜຶ່ງທີ່ເພິ່ນໄດ້ຮັບຂ່າວດີ ເພິ່ນໄດ້ເງິນມາ ຜູ້ໃຫຍ່ເພິ່ນສົ່ງເງິນມາຊ່ອຍນ້ອງພອນ 400 ໂດລາເນາະ. 400 ໂດລາກໍເປັນເງິນກີບກໍປະມານ 8 ລ້ານປາຍພຸ້ນໃດ໋ພີ່ນ້ອງເອີຍ ຖ້າບ່າວດີຈຳບໍ່ຜິດ. ດຽວຈັ່ງໄປຄຸຍກັນອີກເທື່ອໜຶ່ງ ໄປເຈີກັນຢູ່ບ້ານນ້ອງພອນມື້ອື່ນເນາະ ຖ້າໄດ້ໄປກັນຢູ່ພຸ້ນກໍຈັ່ງໄປຄຸຍກັນ. ແຕ່ຖືວ່າເງິນນຳບ່າວດີນີ້ກໍມີຢູ່ຈຳນວນໜຶ່ງ ແລ້ວກະນຳລຸງ ບໍ່ວ່າລຸງດອກ ມັນມີສອງລຸງ ຕອນນີ້ມີລຸງໜວດ ມີລຸງເຮີມເນາະ ນຳທີມງານຫັ້ນແຫຼະ ມີນຳທີມງານມີຢູ່ສອງຄົນ ເພາະວ່າລາວຍັງບໍ່ໄດ້ແຈ້ງ ກໍບໍ່ຢາກຟ້າວແຈ້ງກ່ອນ ລາວກໍເວົ້າຄ່າວໆປະມານນີ້ກ່ອນເນາະ. ມີຢູ່ໃນທີມງານນັ້ນຄົນໜຶ່ງ ແລ້ວກໍນຳບ່າວດີ ຕອນນີ້ກໍຖືວ່າ ຖ້າຊິຊື້ໄມ້ໃຫ້ນ້ອງພອນກໍຖືວ່າພໍແລ້ວ. ໂອ້. ບ່າວດີກໍຖືວ່າໂລ່ງໃຈແທນແລ້ວບັດນີ້ພີ່ນ້ອງເອີຍເນາະ. ດີໃຈ ດີໃຈນຳຫຼາຍໆ ແຈ້ງພີ່ນ້ອງ ເວົ້າແບບສັ້ນໆງ່າຍໆ ຕອນນີ້ໄມ້ນ້ອງພອນໄດ້ເງິນມາຄົບແລ້ວ ງົບຊື້ໄມ້ບ້ານນ້ອງພອນຫັ້ນຖືວ່າພໍແລ້ວພີ່ນ້ອງ. ໂອ້ ຍິນດີ ຍິນດີເນາະພີ່ນ້ອງເນາະ. ໂອ້ ຕົບມືຄົນດຽວບັດນີ້ກໍໄດ້ ໄມ້ ສົງໄສມື້ຄືນນີ້ລະພີ່ນ້ອງ ທາງບ່າວດີກໍໄດ້ເນາະ ມື້ຄືນນີ້ຕາມເບິ່ງແຈ້ງມີຂ່າວດີວ່າຊັ້ນຊະ ເຂົ້າມາເລື້ອຍໆ ທາງນ້ອງພອນເພິ່ນກໍໄດ້ ກໍດີອົກດີໃຈນຳ ທາງບ່າວຕູນກໍຕົບມືຊົມເຊີຍກ່ອນເນາະ. ກ່ອນອື່ນທາງ ຕາມທີ່ບ່າວດີເວົ້າເມື່ອກີ້ນີ້ ພີ່ນ້ອງກໍວ່າມີລຸງສອງລຸງວ່າຊັ້ນ ລຸງເຮີມກັບລຸງໜວດວ່າຊັ້ນ ສົງໄສຊິມີຂ່າວດີລະ ຕາມເບິ່ງເນາະ ຊິໄປແຈ້ງທາງນ້ອງເພິ່ນ. ໂອ້ ກໍດີໃຈນຳຫຼາຍໆເດີເນາະ ແລະງົບທາງບ່າວດີກໍສົງໄສມີເຂົ້າມາເພີ່ມອີກ ຕາມເບິ່ງພີ່ນ້ອງ ກໍເຫັນລາວວ່າງົບທີ່ຊື້ໄມ້ໃນເຄື່ອງເຮືອນນະ ກໍຖືວ່າ ນະຕອນນີ້ກໍຖືວ່າຄົບແລ້ວວ່າຊັ້ນ ຖືວ່າພໍແລ້ວ. ຄຳເວົ້າຈັ່ງຊີ້ສະແດງວ່າມີຜູ້ໃຫຍ່ເພິ່ນສົມທົບເຂົ້າມາເພີ່ມຕື່ມອີກເນາະ ໜ້າຊິພໍໃນສ່ວນນີ້ພີ່ນ້ອງ. ເອົ້າ ກໍຖືວ່າມາໄວແຮງ ຢ່າງເຊັ່ນຄືນ້ອງພອນນີ້ພີ່ນ້ອງ ຖືວ່າໄວໄດ໋ທາງບ່າວຕູນວ່າເນາະ ເພາະວ່າທາງບ່າວຕູນຈຳໄດ້ໄປຫານ້ອງເພິ່ນນີ້ ທີມງານກໍໄປຫານ້ອງເພິ່ນນີ້ ກໍຍັງບໍ່ໄດ້ພໍເຮືອນຊ້ຳ ແລ້ວກໍໄດ້ຮັບການຊ່ວຍເຫຼືອເນາະ ໄດ້ຮັບການຊ່ວຍເຫຼືອຢ່າງຕໍ່ເນື່ອງ ທະຍອຍເຂົ້າມາຊ່ອຍກັນຄົນລະນິດຄົນລະໜ້ອຍຫັ້ນນະພີ່ນ້ອງ ແລະໄມ້ຕອກຂອກຕາ ກໍຄືເວົ້າແຫຼະພີ່ນ້ອງ ທາງບ່າວຕູນຊິຂໍອະນຸຍາດເນາະ ຂໍອະນຸຍາດໂທມາອີກສັກຄັ້ງໜຶ່ງ ວ່າຊັ້ນຊະ ເລື່ອງເສົາເຮືອນທີ່ບ່າວຕູນສັ່ງນະ ເພາະວ່າຄົນທີ່ບ່າວຕູນສັ່ງນັ້ນ ເພິ່ນເປັນຄົນບ້ານນາບໍ່ ບ້ານທີ່ນ້າສາວ ຫຼືວ່ານ້າບ່າວຂອງນ້ອງພອນເພິ່ນໄປເອົາຜົວນັ້ນແຫຼະພີ່ນ້ອງ ຢູ່ບ້ານນາບໍ່ໃຕ້ ນາບໍ່ເໜືອ ບ່າວຕູນກໍສັ່ງຢູ່ຫັ້ນແຫຼະ ຄົນບ້ານນັ້ນ ບ້ານນັ້ນແຫຼະ ເພິ່ນຫາໄມ້ຫາຕອກ ຫຼືວ່າຫາເສົາຂາຍຫັ້ນນະພີ່ນ້ອງ. ທາງບ່າວຕູນກໍໄດ້ພໍ້ທາງອ້າຍເພິ່ນ ແລ້ວກໍໄດ້ຖາມເພິ່ນວ່າມີເສົາບໍ່ ມີເສົາຂາຍໃຫ້ບໍ່ ຕ້ອງການເສົາຢູ່ ເສົາເຮືອນນະ ສາມເສົາ ຫຼືວ່າສາມຕົ້ນ ຖ້າມີຫາມາໃຫ້ແດ່ເດີ ທາງບ່າວຕູນສັ່ງແນວນີ້ແຫຼະ. ທາງອ້າຍເພິ່ນກໍວ່າ ຢາກໄດ້ໄວບໍ່ ວ່າຊັ້ນ. ທາງບ່າວຕູນກໍໄວເທົ່າໃດແຮ່ງດີວ່າ ທາງອ້າຍລາວກໍວ່າຊິຫາໃຫ້ເດີວ່າຊັ້ນ ຖ້າວ່າບໍ່ຊັ້ນກໍບໍ່ເກີນປະມານທິດໜຶ່ງ ລາວວ່າແນວນີ້ພີ່ນ້ອງ. ຕອນສັ່ງນະ ທາງບ່າວຕູນກໍບໍ່ໄດ້ຖ່າຍຄລິບດອກພີ່ນ້ອງເອີຍເນາະ ບໍ່ໄດ້ຖ່າຍຄລິບຖ່າຍຫຍັງ ມີແຕ່ວ່າສັ່ງເອົາຕາມຈຳນວນທີ່ເຮົາຢາກໄດ້ ທ ຕາມຈຳນວນທີ່ເຮົາຕ້ອງການ ຄືເສົາໜ້າ 18 ຍາວ 4 ແມັດ ສາມເສົາ ແຄ່ນັ້ນ ບ່າວຕູນສັ່ງພີ່ນ້ອງ. ຖ້າເອົາມາແລ້ວກໍແມ່ນເອົາລົງປະໄວ້ເຮືອນນ້ອງພອນເລີຍ ຈັ່ງຊີ້ນະພີ່ນ້ອງ. ທາງບ່າວຕູນກໍບອກເພິ່ນແລ້ວລະ ແຕ່ວ່າເນື່ອງຈາກວ່າບ້ານເພິ່ນຂຶ້ນພູຂຶ້ນເຂົາແລ້ວ ມັນບໍ່ມີສັນຍານບໍ່ ຫຼືວ່າຈັ່ງໃດ ບ່າວຕູນໂທສອງມື້ຊ້ອນບໍ່ຕິດພີ່ນ້ອງ. ເອົາ ດຽວທາງບ່າວຕູນຊິລອງໂທມາອີກສັກຄັ້ງໜຶ່ງເດີພີ່ນ້ອງເດີ ວ່າຊິເປັນຈັ່ງໃດແດ່ ເບີກໍເບີນີ້ແຫຼະ ທາງອ້າຍເພິ່ນເອົາໃຫ້ ກໍໂທຄຸຍກັນ ບ່າວຕູນຍັງຄຸຍຢູ່ມື້ນັ້ນນະ ກໍຖາມຢູ່ວ່າໄດ້ບໍ່ອ້າຍ ເພິ່ນກໍຍັງຊອກຫາໃຫ້ຢູ່ ເພິ່ນວ່າແນວນີ້ຫັ້ນນະພີ່ນ້ອງ. ເອົາ ຂໍອະນຸຍາດ ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ. Sorry, the subscriber you dial is power off. ຂໍ ເປັນຫຍັງເດ້ບາດນີ້ພີ່ນ້ອງເອີຍ. ຄາລາຄາຊັງແທ້ເດ້ບາດນີ້ເນາະ. ເອົາ ມີແຕ່ວ່າຟັງເບິ່ງເທົ່ານັ້ນແຫຼະພີ່ນ້ອງ ຟັງເບິ່ງນຳກັນເນາະ ປະມານຈັກທິດໜ້ອຍໆກໍໄດ້ ເພາະວ່າ ນະຕອນນີ້ກໍຄືເວົ້ານັ້ນແຫຼະ ເຄື່ອງເຮືອນໄມ້ເພິ່ນນີ້ກໍ ເຊື່ອວ່າລະກໍຖືວ່າຄົບວ່າຊັ້ນຊະ ລະກະຍັງລວບລວມຄ່າຊ່າງ ກໍພໍດີລະ. ຖ້າສົມມຸດວ່າເຮົາຟັງເບິ່ງໄປປະມານທິດປາຍແລ້ວ ເຮົາບໍ່ມີການເຄື່ອນໄຫວຫຍັງ ຫຼືເພິ່ນບໍ່ຕິດຕໍ່ມາຫາ ລະກໍຈັ່ງຄ່ອຍຫາທາງໃໝ່ເນາະ ແລ້ວຄ່ອຍສັ່ງໃໝ່ພີ່ນ້ອງເອີຍ. ກໍມີແຕ່ວ່າຟັງເບິ່ງກ່ອນ ໂທໄປກໍນີ້ກໍບໍ່ຕິດຊ້ຳ ຂຶ້ນພູບໍ່ຈັກດອກເນາະ ຍັງຂຶ້ນພູຂຶ້ນເຂົາບໍ່ຈັກພີ່ນ້ອງເອີຍ. ຢາກສັ່ງທາງອື່ນກໍຍາກ ຢ້ານວ່າສັ່ງທາງນີ້ແລ້ວ ທາງນັ້ນເອົາລົງມາໂລດ ພໍແຮງໄດ້ຊິໄດ້ຊື້ອັນສອງຄັ້ງພີ່ນ້ອງ. ເອົາ ເວົ້າແລ້ວກໍດີ້ນກໍຮົ່ວລະ ບາດນີ້ມາຄຸຍກັນຕໍ່ເລື່ອງເຮືອນນ້ອງພອນເນາະພີ່ນ້ອງເນາະ. ຫຼັກໆເລີຍນະ ຕອນນີ້ກໍຊິມີຂ່າວດີເຂົ້າມາຢ່າງຕໍ່ເນື່ອງວ່າຊັ້ນຊະ ຄືຢ່າງເຊັ່ນທາງບ່າວຕູນມື້ວານນີ້ກໍຊື້ເຄື່ອງຊື້ຂອງໄປໃຫ້ ກໍເປັນເງິນທາງພໍ່ກັບແມ່ເພິ່ນນັ້ນແຫຼະເນາະ ພໍ່ອຳພອນກັບທາງແມ່ຕິກ ເພິ່ນຝາກເງິນມາໃຫ້ທາງບ່າວຕູນຈຳນວນໜຶ່ງ ແລະເອົາໄວ້ໃຫ້ທາງບ່າວຕູນຊື້ເຄື່ອງຊື້ຂອງ ຊື້ຄືເຫັນນັ້ນແຫຼະພີ່ນ້ອງ ແນວຢາກແນວກິນ ຫຼືວ່າເຄື່ອງໃຊ້ໃນຄອບຄົວວ່າຊັ້ນຊະ. ເພາະວ່າທາງພໍ່ກັບແມ່ເພິ່ນຊິເປັນຄົນໂທບອກບ່າວຕູນເອງ ວ່າຖ້າວ່າເພິ່ນຊິໃຫ້ຊື້ຫຍັງ ດຽວເພິ່ນຊິລິດລາຍຊື່ມາ ຕາມທີ່ບ່າວຕູນໄດ້ຊື້ໄປມື້ວານນີ້ແຫຼະພີ່ນ້ອງ. ລິດລາຍຊື່ມາ ແລ້ວກໍໃຫ້ບ່າວຕູນຊື້ໄປໃຫ້ ບ່າວຕູນກໍມີແຕ່ວ່າມີໜ້າທີ່ຊື້ເຄື່ອງຊື້ຂອງໄປໃຫ້ເນາະ. ເອົາ ທັງເບິດທັງມວນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເດີເນາະ ທີ່ໄວ້ເນື້ອເຊື່ອໃຈທາງລູກຜູ້ນີ້ເນາະ ແລ້ວກໍຫຼາຍໆທ່ານທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ ທີ່ໄວ້ເນື້ອເຊື່ອໃຈທາງບ່າວຕູນໂດຍຕະຫຼອດມາເນາະ. ບ່າວຕູນກໍຊິທຳໜ້າທີ່ຂອງບ່າວຕູນໃຫ້ດີທີ່ສຸດພີ່ນ້ອງເອີຍ. ຖ້າວ່າເນາະ ບໍ່ທ່ວງບໍ່ທັນ ຫຼືວ່າຈັ່ງໃດ ທາງບ່າວຕູນກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຜູ້ໃຫຍ່ໃຈດີເບິດທຸກທ່ານທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ແຕ່ວ່າທາງບ່າວຕູນກະ ສ່ວນໂຕບ່າວຕູນກະຊິຄຸຍຢູ່ພີ່ນ້ອງ ຜູ້ໃຫຍ່ແຕ່ລະທ່ານທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ ມັນບໍ່ທ່ວງບໍ່ທັນ ຫຼືວ່າຈັ່ງໃດ ທາງບ່າວຕູນຊິໂອ້ລົມ ຫຼືວ່າແຊັດໂທຫາທາງສ່ວນໂຕນີ້ລະ. ຄືຢ່າງເຊັ່ນ ຍົກຕົວຢ່າງ ເຮືອນນ້ອງໄຊ ທີ່ເອື້ອຍໃຫຍ່ໃຈດີເພິ່ນກະໃຫ້ທາງບ່າວຕູນເປັນສະພານບຸນໃຫ້ ກະຕັ້ງແຕ່ດົນແລ້ວລະ ທີ່ວ່າສ້ອມແຊມຫຼັງຄາເນາະ ສ້ອມແຊມຫຼັງຄາ ຫຼືວ່າຫຼັງຄາເຮືອນນ້ອງໄຊຮົ່ວ ທາງເອື້ອຍເພິ່ນກະໃຫ້ບ່າວຕູນເປັນສະພານບຸນໃຫ້ ແລ້ວກະຫຼັງຄານັ້ນ ຖາມທາງນ້ອງໄຊ ຫຼືວ່າບ່າວບຸນຄົງ ກໍວ່າມັນຢຸດຮົ່ວແລ້ວວ່າຊັ້ນ. ທາງເອື້ອຍເພິ່ນກໍວ່າ ເອົາ ດຽວທາງບ່າວຕູນຂຶ້ນກ່ອນ ດຽວເອື້ອຍຊິບອກວ່າຊັ້ນ. ງົບຈຳນວນນັ້ນທີ່ສ້ອມຫຼັງຄານັ້ນແຫຼະພີ່ນ້ອງເອີຍ. ທາງບ່າວຕູນກໍໄດ້ລົມກັບເອື້ອຍເພິ່ນຢູ່ ກໍບອກວ່າຂຶ້ນເໜືອມື້ໃດ ຂຶ້ນເຊໂປນມື້ໃດ ຊິຂຶ້ນໄປມື້ວັນທີຫຍັງ ດຽວທາງບ່າວຕູນຊິແຈ້ງເດີວ່າ. ບ່າວຕູນກໍຄຸຍພີ່ນ້ອງເອີຍເນາະ ກະຊິດົນແດ່ເດີເອື້ອຍເດີ ຂໍໂທດຂໍອະໄພນຳຫຼາຍໆເນາະ. ບ່າວຕູນເກັບການເກັບງານທັງພີ້ກ່ອນ ດຽວມື້ໃດຂຶ້ນທາງບ່າວຕູນຊິແຈ້ງບອກອີກເທື່ອໜຶ່ງເດີເນາະ. ເອົາ ມາເຂົ້າເລື່ອງເຂົ້າລາວເຮົາບາດທີນີ້ ນັ່ງໂອ້ລົມກັນຈົນເມື່ອຍ. ມີຂ່າວດີທາງບ່າວດີເນາະ ແລ້ວກະບ່າວດີຊິອັດຄລິບໄປແລ້ວ ມື້ຄືນນີ້ ກະຖືວ່າແຈ້ງພໍ່ແມ່ພີ່ນ້ອງ FC ໃຫ້ຮັບຮູ້ນຳກັນ. ທາງບ່າວຕູນກໍມີຂ່າວດີຄືກັນພີ່ນ້ອງເອີຍເນາະ. ນີ້ແຫຼະສາເຫດທີ່ບ່າວຕູນຈອດລົດ ແລ້ວກໍນັ່ງອັດຄລິບກ່ອນ ແຈ້ງພີ່ແຈ້ງນ້ອງໃຫ້ຮັບຮູ້ນຳກັນກ່ອນພີ່ນ້ອງເນາະ. ຊິແຈ້ງໃຫ້ພີ່ນ້ອງໄດ້ຮັບຮູ້ເລື່ອງພີ່ນ້ອງ ຄືຈັ່ງຊີ້ ມີທາງພໍ່ໃຈດີຢູ່ທາງຝັ່ງໄທ ທາງພໍ່ເພິ່ນນີ້ກະດ້ວຍຄວາມເມດຕາລຸໂຕນສົງສານວ່າຊັ້ນເນາະ ເຫັນແລ້ວລຸໂຕນແທ້ເດ້ບ່າວຕູນເອີຍວ່າຊັ້ນ ໂທມາຫາທາງບ່າວຕູນນີ້ແຫຼະ ທາງພໍ່ຢາກຊ່ອຍວ່າຊັ້ນ. ເອົາ ທາງພໍ່ເພິ່ນກໍມີນ້ຳຈິດນ້ຳໃຈເນາະ ວິແບ່ງມາຊ່ອຍທາງຄອບຄົວອີ່ຫຼ້າພອນ ຫຼືວ່າທາງສາວພອນນັ້ນແຫຼະ ນ້ອງພອນເຮົາເນາະ ກະໃນຈຳນວນເງິນ 10,000 ບາດພີ່ນ້ອງ. ສາທຸເດີພີ່ນ້ອງເດີ ສາທຸຫຼາຍໆ ເອົາບຸນເອົາກຸສົນນຳກັນເດີພໍ່ເດີ. 10,000 ບາດນີ້ ອັນນີ້ພີ່ນ້ອງ ໃນສ່ວນໂຕຂອງບ່າວຕູນເນາະ ໃນສ່ວນໂຕຂອງບ່າວຕູນເດີພີ່ນ້ອງ ແຕ່ວ່າພີ່ນ້ອງ FC ເພິ່ນກະຊິເຫັນດີຄືທາງບ່າວຕູນເວົ້າອອກໄປບໍ່ ຫຼືວ່າຈັ່ງໃດເນາະ. ຄືຈັ່ງຊີ້ພີ່ນ້ອງ ໃນສ່ວນໂຕຂອງບ່າວຕູນ ຈຳນວນເງິນ 10,000 ບາດນີ້ ຂອງທາງພໍ່ເພິ່ນສົມທົບເຂົ້າມາ ບ່າວຕູນຄິດວ່າພີ່ນ້ອງ ບ່າວຕູນນະຢາກໄດ້ໄຟ ຢາກໄດ້ໄຟຟ້າເຂົ້າເຮືອນນ້ອງເພິ່ນ ຢາກເອົາໄຟລົງຫັ້ນນະພີ່ນ້ອງ ເພາະວ່າທາງບ່າວຕູນກໍເຄີຍເວົ້າແລ້ວ ກ່ອນທີ່ຈະໄປຂໍໄຟເຮືອນແມ່ຕູ້ ເຮືອນຝັ່ງຕົງຂ້າມນະພີ່ນ້ອງ ຝັ່ງຕົງຂ້າມນະ ກໍໄດ້ລົມລະ ຖ້າວ່າມີງົບມາກ້ອນໜຶ່ງວ່າຊັ້ນຊະ ວ່າບ່າວຕູນວ່າຢາກເອົາໄຟມາລົງໄວ້ກ່ອນຫັ້ນນະ ເພາະວ່າເຮືອນນ້ອງເພິ່ນນະບໍ່ມີໄຟ ມັນຈຳເປັນແຮງພີ່ນ້ອງ. ຖ້າວ່າມີໄຟແລ້ວມັນຊິດີ ມັນຊິງ່າຍໃນການທີ່ຈະກົບໄມ້ກົບຕອກ ຫຼືວ່າຕັດໄມ້ຕັດຫັ້ນຕັດນີ້ຫັ້ນນະພີ່ນ້ອງ ໃນການສ້າງເຮືອນ ເຮືອນຫຼັງໜຶ່ງເນາະ. ເອົາ ບ່າວຕູນຄິດວ່າຢາກເອົາໄຟລົງພີ່ນ້ອງ ຖ້າວ່າງົບມີມາສ່ວນຕໍ່ໄປກໍແມ່ນຄ່ອຍສົມທົບເຮັດເຮືອນຫັ້ນນະ. ບ່າວຕູນກໍໄດ້ລົມກັບພໍ່ເພິ່ນແລ້ວ ທາງພໍ່ເພິ່ນກໍເຫັນດີນຳ ຢາກເອົາໄຟເຂົ້າເຮືອນເຊັ່ນດຽວກັນວ່າຊັ້ນ. ເຮົາກໍບໍ່ຕ້ອງໄປຂໍເພິ່ນໃຊ້ ແລ້ວກໍບໍ່ຕ້ອງໄປເສຍຄ່າຟືນຄ່າໄຟໃນສ່ວນນັ້ນ ເຮົາເອົາລົງຂອງເຮົາແລ້ວ ແລ້ວກໍເອົາໄວ້ໃຊ້ໄວ້ສອຍ ພໍເຮືອນຍົກຂຶ້ນແລ້ວປຶບ ດຶງອັນຍ້າຍສາຍຂຶ້ນໄປ ຍ້າຍແຜງໄຟຂຶ້ນໄປເລີຍຫັ້ນນະພີ່ນ້ອງເນາະ. ແຕ່ວ່າທາງບ່າວຕູນບໍ່ຮູ້ວ່າ ຢູ່ບ້ານນ້ອງພອນເພິ່ນເຂດນັ້ນ ຄ່າໄຟນີ້ບໍ່ຮູ້ວ່າເພິ່ນຊິເອົານຳເທົ່າໃດ. ຊາທີ່ບ່າວຕູນເຫັນບ່າວດີເອົາເຂົ້າເຮືອນສາວແຕວນີ້ ກະເຫັນຢູ່ປະມານ 10,000 10,000 ຫຼື 12,000 ລາວໆນີ້ແຫຼະພີ່ນ້ອງ ເຫັນບ່າວດີເອົາເຂົ້າໃຫ້ ເພາະວ່າໄລຍະເສົາກັບເຮືອນນີ້ ເສົາໄຟກັບເຮືອນນ້ອງພອນກັບເຮືອນລາວນີ້ບໍ່ໄກກັນພີ່ນ້ອງ ປະມານ ຖ້າວ່າໃຊ້ສາຍໄຟກໍຊິຢູ່ປະມານ 10 ແມັດ ຫຼືວ່າ 55 ແມັດ ປະມານນີ້ ມັນກໍບໍ່ໄກປານໃດດອກເນາະພີ່ນ້ອງ 10 ແມັດ 15 ແມັດ. ເຊັ່ນດຽວກັນກັບເຮືອນນ້ອງ ນ້ອງວ່າຊັ້ນ ເຮືອນສາວແຕວພີ່ນ້ອງ ກໍບໍ່ໄດ້ໄກກັນປານໃດ ປະມານໜ້ອຍໆນະ. ຖ້າວ່າ 10,000 ນີ້ ທາງບ່າວຕູນນີ້ວ່າຊິເອົາໄຟເຂົ້າເຮືອນເລີຍ ໃຫ້ມັນໄລ່ໄປໃນສ່ວນນີ້ຫັ້ນນະພີ່ນ້ອງ. ເອົາ ຖືວ່ານີ້ນະເປັນຄວາມຄິດຂອງບ່າວຕູນເນາະ ກະຕົງກັນກັບພໍ່ເພິ່ນພໍດີພີ່ນ້ອງເອີຍ. ກະດີໃຈນຳຫຼາຍໆເນາະ ທາງນ້ອງພອນ ແຕ່ທາງບ່າວຕູນຊິເຂົ້າໄປແຈ້ງນ້ອງເພິ່ນອີກເທື່ອໜຶ່ງ. ພໍດີເປີດເບິ່ງຄລິບບ່າວດີ ແລ້ວກະເຫັນວ່າແຈ້ງຂ່າວດີ ໂອ້ ຖືວ່າຂ່າວດີເຂົ້າມາຢ່າງຕໍ່ເນື່ອງເນາະ. ທາງບ່າວຕູນກະ ເອົ້າ ກ່ອນຊິໄປຮອດຈອດເຖິງຫ້ອງນ້ອງເມກ ແວະເຂົ້າມາແຈ້ງພີ່ແຈ້ງນ້ອງເຊັ່ນດຽວກັນ. ເຮືອນນ້ອງພອນ ງົບ 10,000 ບາດ ຢູ່ນຳບ່າວຕູນນະຕອນນີ້ພີ່ນ້ອງ. ດຽວບ່າວຕູນຂຶ້ນໄປເນາະ ດຽວຊິໄປກົດເອົາ ແລ້ວກະຂຶ້ນໄປແຈ້ງໃຫ້ນ້ອງເພິ່ນຮັບຮູ້ນຳ ແລ້ວກະຊິຫາເວລາຄຸຍກັບຊ່າງໄພວ່າຊັ້ນຊະ ວ່າເພິ່ນຊິເອົານຳເທົ່າໃດ ຊິໄດ້ລົມກັນ ແລ້ວແມ່ນພ້ອມໃຫ້ເພິ່ນເອົາເຂົ້າເລີຍຫັ້ນນະພີ່ນ້ອງ ລໍຖ້າເນາະ. ເອົາ ກ່ອນອື່ນທາງບ່າວຕູນກໍຂໍຂອບບຸນຂອບຄຸນ ຂອບອົກຂອບໃຈກັບພໍ່ໃຫຍ່ໃຈດີຫຼາຍໆເດີ. ທາງພໍ່ເພິ່ນກໍບໍ່ຂໍອອກຊື່ສຽງລຽງນາມເນາະ ມີແຕ່ວ່າຈາກພໍ່ໃຫຍ່ໃຈດີຢູ່ທາງຝັ່ງໄທເນາະ ຢູ່ຈັງຫວັດຊົນບູລີວ່າຊັ້ນ. ຂໍຂອບບຸນຂອບຄຸນ ຂໍໃຫ້ທາງພໍ່ພ້ອມຄອບພ້ອມຄົວ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີພໍ່ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຢູ່ນະຕອນນີ້ກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆເດີພໍ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ. ຂໍໃຫ້ອາຍຸໝັ້ນຂວັນຍືນ. ຂອບບຸນຂອບຄຸນຫຼາຍໆເດີ ທີ່ຊົດຊ່ອຍທາງຄອບຄົວນ້ອງພອນເພິ່ນເນາະ. ສາທຸເດີພໍ່ເດີ. ເອົາ ບໍ່ເວົ້າຫຼາຍຢ່າຫ່າງ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບນີ້ລົງໄປ ແລະ ຊິເຂົ້າໄປຫານ້ອງພອນເພິ່ນເນາະ ແລ້ວກໍໄປແຈ້ງຂ່າວໃຫ້ນ້ອງເພິ່ນຮັບຮູ້ນຳອີກເທື່ອໜຶ່ງ. ຖ້າບ່າວຕູນແຈ້ງຢູ່ນີ້ ນ້ອງເພິ່ນບໍ່ຮູ້ແນ່ນອນລະ ເພາະວ່ານ້ອງເພິ່ນບໍ່ມີໂທລະສັບຫັ້ນນະພີ່ນ້ອງ. ເພາະສະນັ້ນແລ້ວ ບ່າວຕູນຊິໄປກົດເອົາເງິນເຂົ້າໄປ ແລ້ວກະແຈ້ງຂ່າວດີໃຫ້ນ້ອງເພິ່ນຮັບຮູ້ນຳກັນ. ແລ້ວກະເວົ້າອີກຢ່າງໜຶ່ງພີ່ນ້ອງ ບ່າວຕູນຊິໄປຫາຊື້ຢາກ່ອນ ເພາະວ່ານ້ອງເພິ່ນວ່າເຈັບແຮງຫັ້ນນະພີ່ນ້ອງ. ເຈັບ ມັນປວດຕາມແອວຕາມຕົນຕາມໂຕທີ່ນ້ອງເພິ່ນເກີດອຸບັດຕິເຫດນັ້ນແຫຼະ. ບ່າວຕູນຊິໄປຫາຊື້ຢາແກ້ປວດໄປໃຫ້ນ້ອງເພິ່ນກິນກ່ອນເນາະ. ກໍຊິເອົາເງິນສ່ວນໂຕບ່າວຕູນນີ້ແຫຼະໄປຊື້ ກໍຄົງຊິບໍ່ແພງປານໃດດອກ ເລັກໆນ້ອຍໆ ເຮົາກໍຊ່ອຍໄດ້ພີ່ນ້ອງ ກໍບໍ່ຖືວ່າໜັກໜາສາຫັດເນາະ. ໃນສ່ວນໃດທີ່ເຮົາຊ່ອຍໄດ້ ແບ່ງເບົາພາລະໄປ ເຮົາກໍຊ່ອຍກັນໄປພີ່ນ້ອງ. ເຮັດຈັ່ງໃດເກີດເປັນຄົນລຳຊາດເນາະ ເກີດເປັນຄົນຄືກັນ ກໍຊ່ອຍກັນໄປນີ້ລະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເບິດທຸກທ່ານທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວຕູນຈົບລົງໄປພຽງສ່ຳນີ້ກ່ອນ. ຢູ່ດີມີແຮງເດີພີ່ນ້ອງເດີ ພົບເຈີກັນຄລິບໜ້າ. ລົງຄລິບຊ້າກໍບໍ່ວ່າກັນເນາະພີ່ນ້ອງເນາະ. ທາງບ່າວຕູນ ຫຼັງຈາກລົງຄລິບນີ້ໄປ ຊິເຂົ້າໄປຫານ້ອງພອນເພິ່ນ ກໍບໍ່ຮູ້ວ່າຈັກໂມງໃດລະ ຊິໄດ້ລົງອີກບາດນີ້. ຈັ່ງໃດກໍຝາກພີ່ຝາກນ້ອງເບິ່ງຄລິບນີ້ຖ້າເດີພີ່ນ້ອງເດີ ເພາະວ່າເຂົ້າໄປຫານ້ອງເພິ່ນແລ້ວ ກວ່າຊິໄດ້ລົງຄລິບ ກວ່າຊິໄດ້ອອກມາພີ່ນ້ອງເອີຍ. ເບິ່ງຄລິບນີ້ໄປກ່ອນເນາະພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີ ຢູ່ດີມີແຮງພີ່ນ້ອງ ໄປ.